ຮືອນຊານຂອງເພິ່ນເນາະ ສວຍໆງາມໆເນາະ ມີທັງ ນີ້ກຳລັງຕົ້ມໜໍ່ໄມ້ ໜໍ່ໄມ້ໄຜ່ບ້ານບໍ່ນີ້? ນີ້ ອັນນີ້ເປັນເຮືອນບູຮານດັ້ງເດີມນີ້ເນາະ ທີ່ ອັນນີ້ແຫຼະສາຍສະໂລມ ອັນນີ້ເນາະ ຖ້ວມເນາະ ອັນນີ້ຄືວັດບ້ານນາກະຖາງທົ່ງພີ່ນ້ອງ. ຄັກອີ່ຫຼີເນາະ ບັນຍາກາດບ້ານເພິ່ນນີ້ເນາະ ມີຕົ້ນໝາກ ບ້ານນີ້ມີຈັກຫຼັງຄາພໍ່ເຖົ້າ ຫຼາຍບໍ່? 200 ປາເນາະ ມີແຕ່ໄມ້ລ້ວນໆ ກໍຈະມີທາງຊອຍເນາະ ທຸກຊອກທຸກ ກາບທັກທາຍສະບາຍດີ ບັນຍາກາດຍາມຄ່ອຍຄ່ຳລົງແລງທ່ານຜູ້ຊົມເນາະ ພົບກັບບ່າວຕຸກທາງຊ່ອງວິຖີລາວ ຍິນດີຕ້ອນຮັບສູ່ການເດີນທາງ. ມື້ນີ້ບ່າວຕຸກ ແລະ ທີມງານເດີນທາງມາຮອດບ້ານນາກະຖາງທົ່ງ ຂຶ້ນກັບເມືອງມະຫາໄຊ ແຂວງຄຳມ່ວນ ພີ່ນ້ອງເນາະ. ຈຸດປະສົງຂອງການເດີນທາງກໍຈະພາທ່ານຜູ້ຊົມມາເລາະເກັບເອົາຮູບພາບບັນຍາກາດ ວິຖີຊີວິດຂອງໝູ່ບ້ານໃນບັນຍາກາດຍາມໜ້າຝົນເນາະ ມາຝາກມາຕ້ອນທ່ານຜູ້ຊົມ ແລ້ວກໍຈອດລົດໄວ້ນີ້ແຫຼະໃກ້ໆ ນະທ່ານຜູ້ຊົມເນາະ. ກໍຊິພາທ່ານຜູ້ຊົມຍ່າງທ່ຽວຊົມເບິ່ງບັນຍາກາດຂອງໝູ່ບ້ານເນາະ. ຍາມນີ້ກໍຖືວ່າໜ້າຝົນ ແຕ່ວ່າຍັງບໍ່ທັນມີຝົນເທື່ອເດ້ພີ່ນ້ອງເອີຍເນາະ. ບັນຍາກາດຍາມໜ້ານີ້ ໄດ້ມີໂອກາດເດີນທາງມາ ກໍເລີຍພາທ່ານຜູ້ຊົມມາເບິ່ງຮູບພາບບັນຍາກາດພີ່ນ້ອງເນາະ. ນີ້ ປົກກະຕິນີ້ຍາມນີ້ນ້ຳຈະເຕັມທ້ອງໄຮ່ທ້ອງນາເນາະ. ຍາມລະດູການນີ້ເຂົາເຈົ້າເລີ່ມມາປູກເຂົ້າພີ່ນ້ອງເນາະ ເລີ່ມປູກເຂົ້າ ແລ້ວກະເຮັດສວນໃກ້ໆ ທຳມະຊາດ ເຂດນີ້ນີ້ງາມຫຼາຍເດ້ພີ່ນ້ອງເອີຍ. ເດ້ ທາງນີ້ເຮືອນຊານຂອງເຂົາເຈົ້າເນາະ ເຫັນເຮືອນງາມໆ ເລີຍພາທ່ານຜູ້ຊົມມາເບິ່ງ. ກ່ອນຊິເບິ່ງໄຮ່ ເຮົາມາເບິ່ງນາກ່ອນພີ່ນ້ອງເນາະ. ນີ້ ອັນນີ້ເຂົາເຈົ້າເລີ່ມປູກເຂົ້າພີ່ນ້ອງເນາະ. ອັນນີ້ແມ່ນເຂົາເຈົ້າເລີ່ມສັກເອົາເນາະ ສັກແບບເຮົາສັກລຸ່ມນີ້ນະ ປ້ອນເຂົ້າໃສ່ ແລ້ວກະໃຫ້ກ້າມັນເກີດຂຶ້ນມາປຸບ ຫຼັງຈາກນັ້ນເຮົາຈຶ່ງຄ່ອຍເອົາໄປດຳ. ນີ້ເຂົາເຈົ້າເຮັດແນວນີ້ເອົາເນາະ ເຂົາເອີ້ນວ່າກ້າໂຄກ. ກ້າໂຄກນີ້ຈະປະມານນີ້ພີ່ນ້ອງ ພາກັນເຮັດແລ້ວກໍເອົາແຍງມາອ້ອມ ເອົາດາງມາອ້ອມເນາະ. ບາງຄົນເຂົາເຈົ້າຈະຕົກຄືກັນເນາະ ຕົກກ້າຄາດຂົ້ວ ແລ້ວກໍຈະສັກລຸ່ມຄືຈັ່ງຊີ້ ມັນບໍ່ ເຮົາຈະເຫັນຂຽວໆງາມໆ. ອັນນີ້ບັນຍາກາດໃນລະຫວ່າງເສັ້ນທາງເດີນທາງເຂົ້າໝູ່ບ້ານເນາະ ໄດ້ເຫັນກົກພ້າວ ຕົ້ນພ້າວ ແລ້ວກໍເຮືອນຊານຂອງເພິ່ນເນາະ ສວຍໆງາມໆເນາະ ມີທັງເຮືອນໄມ້ເຮືອນກໍ່ພີ່ນ້ອງເອີຍ ເປັນເຮືອນແບບດັ້ງເດີມບູຮານ. ໄດ້ມີໂອກາດເດີນທາງມາແລ້ວ ພາທ່ານຜູ້ຊົມມາທ່ຽວຊົມເບິ່ງໝູ່ບ້ານເນາະ ບ້ານນາກະຖາງທົ່ງພີ່ນ້ອງ. ເຂດນີ້ໜ້າຈະເປັນຊົນເຜົ່າຜູ້ໄທເນາະ. ເຮົາມາເບິ່ງຄວາມປ່ຽນແປງວິຖີຊີວິດຂອງເຂດນີ້. ອັນນີ້ຄືຊິແມ່ນເດີ່ນກະຕໍ້ເນາະພີ່ນ້ອງເນາະ ເດີ່ນກະຕໍ້ຂອງເຂົາເຈົ້າ. ດຽວຈະພາທ່ານຜູ້ຊົມຍ່າງທ່ຽວຊົມເບິ່ງບັນຍາກາດໝູ່ບ້ານ ໝູ່ບ້ານໃນເຂດນີ້ພີ່ນ້ອງເນາະ ງຽບສະຫງົບດີ. ເຮືອນເວົ້າຂອງເຂົາເຈົ້າ ເປັນຊົນເຜົ່າຜູ້ໄທ ເປັນໝູ່ບ້ານທີ່ຕິດກັບແຖບທາງຢາງນະທ່ານຜູ້ຊົມເນາະ. ນີ້ເຂົາເຈົ້າກະ ວິຖີຊີວິດຂອງເຂົາເຈົ້າເຂດນີ້ມີຄວາມປ່ຽນແປງໄປຈາກແຕ່ເກົ່າຫຼາຍເລີຍເນາະ. ມີແຕ່ເຮືອນຫຼັງໃຫຍ່ຫຼັງງາມໆ ມີລົດອີກພີ່ນ້ອງ. ນີ້ບ້ານເຮືອນຂອງເພິ່ນກໍຈະເປັນຕາມຊອກຕາມຊອຍເຂົ້າໄປ ຈະບໍ່ຄ່ອຍມີຮົ້ວເນາະພີ່ນ້ອງເນາະ. ບ້ານວິວຕິດຜາເລີຍພີ່ນ້ອງ. ໂອ້ ສະບາຍດີ. ໂອ້ ຂີ່ລົດໄຟຟ້າເນາະນີ້ເນາະ ສະບາຍເນາະມື້ນີ້ເນາະ ມີລົດໄຟຟ້າຂີ່ອີກພີ່ນ້ອງ. ສະໄໝແຕ່ກ່ອນລະຂີ່ລົດຖີບເນາະ. ເອົາ ຈັບເດີ ຈັບກ່ອນ ຈັບກ່ອນ. ພາກັນຕົກກ້າແລ້ວບໍ່? ຕົກແລ້ວເນາະ. ປົກກະຕິໄດ້ດຳແລ້ວບໍ່ຊ່ຳນີ້? ເດືອນ 6 ເດືອນ 7 ເອົາ ເຊີນແຊບ. ປົກກະຕິໄດ້ດຳແລ້ວເນາະຊ່ຳນີ້ເນາະ. ປີນີ້ຍັງບໍ່ທັນໄດ້ດຳເທື່ອ. ຍັງບໍ່ໄດ້ດຳນາປີນີ້ເນາະ ຫາກະຕົກ ເລີ່ມຕົກກ້າ. ປົກກະຕິນີ້ ນອກຈາກເຮັດນາແລ້ວ ເຂົາເຈົ້າເຮັດຫຍັງແດ່ແຖວນີ້? ເຂົາເຮັດນາແຫຼະ. ໂອ້ ມີແຕ່ ບາງຄົນກະປູກມັນຕົ້ນ. ປູກມັນຕົ້ນເນາະ. ເຮັດນານຳເນາະ ແລ້ວກະປູກມັນຕົ້ນພີ່ນ້ອງ. ບ້ານນີ້ມີຈັກຫຼັງຄາ ຫຼາຍບໍ່? ຈັກ ຂ້ອຍກະບໍ່ຮູ້. ບໍ່ຮູ້ເນາະ. ຟາກນັ້ນກະແມ່ນບໍ່ ບ້ານນາກະຖາງ? ແມ່ນແຫຼະ. ທັງສອງຟາກເລີຍເນາະ. ບ້ານນີ້ຍາວບໍ່? ເຂົ້າໄປນີ້ຍາວບໍ່? ຍາວແຫຼະ ເຮົາໄປໂລດ. ໂອ້ ມັນມີທາງແຫວກຫັ້ນ ແລ້ວກໍແຫວກໄປເລີຍ. ແຫວກອອກທາງພຸ້ນກໍໄດ້ບໍ່? ໄດ້. ໂອ້ ໂດຍ ໂດຍ. ໂອ້ ກຳລັງຕົ້ມໜໍ່ໄມ້ເນາະ ອາຫານຫຼັກແລ້ວນີ້ເນາະ ຍາມນີ້ເນາະ. ນີ້ ຂໍອະນຸຍາດເບິ່ງນີ້ເດີ. ພີ່ນ້ອງ ວິຖີຊີວິດເຂດນີ້ເນາະ. ນີ້ກຳລັງຕົ້ມໜໍ່ໄມ້ ໜໍ່ໄມ້ໄຜ່ບ້ານບໍ່ນີ້? ໄຜ່ບ້ານໄຜ່ປ່ານີ້. ໜໍ່ໄມ້ໄຜ່. ນີ້ພີ່ນ້ອງ ເຂົາເຈົ້າກະ ອາຫານຫຼັກຂອງເຂົາເຈົ້າເນາະ ໃນເຂດນີ້ ກໍຄືໜໍ່ໄມ້ເນາະພີ່ນ້ອງເນາະ. ນີ້ກຳລັງກິນເຂົ້າແບບພື້ນບ້ານເຮົານີ້ແຫຼະພີ່ນ້ອງເອີຍ. ເພິ່ນກຳລັງກິນເຂົ້າກັບ ຕົ້ມໜໍ່ໄມ້ມາ ແລ້ວກໍກຳລັງຊິກິນກັບແຈ່ວປາບໍ່? ບີ ບີ ລາບປາ ລາບປາເນາະ ລາບປາແຊບໆ. ກິນຊະເດີ ຂອບໃຈຫຼາຍໆ. ຜູ້ສາວຂີ້ອາຍເນາະ ຜູ້ສາວເນາະ ຂີ້ອາຍ. ເຊີນແຊບ. ນີ້ເສົາເຮືອນເພິ່ນນີ້ ເສົາບັກໃຫຍ່ໆນີ້ນະພີ່ນ້ອງ. ໂອ້ ພີ້ ພີ້ ເຂດນີ້ນີ້ຄືຊິແມ່ນມີໜອງເນາະ ມີໜອງປູໜອງປາອີ່ສັງຫຼາຍໆເນາະ ເພາະວ່າສັງເກດເຫັນອາວຸດຫາກິນຂອງເຂົາເຈົ້າ. ຂໍອະນຸຍາດເບິ່ງນີ້ເດີ ນີ້ເດີ ນີ້ ອັນນີ້ຄືອາວຸດຫາກິນຂອງເພິ່ນ ຄືຊິແມ່ນຍາມແລ້ງເນາະ ຄືຍາມນີ້ແຫຼະເນາະ ຊ່ວງເດືອນ 5 ເດືອນ 4 ເດືອນ 5 ນີ້ ຄືຊິແມ່ນເຂົາເຈົ້າຈະໄປຕຶກ ແຖວນີ້ເອີ້ນວ່າຕຶກຈະລຸງ ພີ່ນ້ອງເອີຍ. ນີ້ເຂົາເຈົ້າເລີ່ມເຮັດໃໝ່ຄືກັນ ນີ້ ນີ້ຄືອາວຸດຂອງເຂົາເຈົ້າ ພີ່ນ້ອງເນາະ ອາວຸດໃນການຕຶກຈະລຸງ ໄປຫາຢູ່ຫາກິນເຂດນີ້ ແຖວຫ້ວຍ ແຖວຮ່ອງ ໜອງຄອງບຶງ ເມື່ອເວລາມີການຜ່າໜອງອີ່ຫຍັງຕ່າງໆ ເຂົາເຈົ້າຈະນຳອາວຸດເຂົາເຈົ້າຄືໂຕນີ້ແຫຼະເນາະ ໄປຫາຕຶກປູຕຶກປາເນາະ ຫຼືວ່າເຮົາເອີ້ນວ່າຕຶກຈະລຸງເນາະ ຄືໄດ້ເຫັນໃນຄລິບວິດີໂອທີ່ຜ່ານໆມາ ທີ່ເຮົາມີໂອກາດເດີນທາງໄປເກັບເອົາພາບບັນຍາກາດເນາະ. ໝູ່ບ້ານນີ້ມີສັນຍານ ມີສັນຍານໄຟຟ້າ ມີຫຍັງເຂົ້າມາແລ້ວເນາະ ກໍເຮັດໃຫ້ບ້ານເພິ່ນນີ້ມີການພັດທະນາ ເສັ້ນທາງການສັນຈອນໄປມາຫຍັງຕ່າງໆ ກໍຖືວ່າສະດວກສະບາຍເນາະ. ຫາເງິນຫາຄຳໄດ້ ເຮົາກໍສາມາດນີ້ແຫຼະ ປຸກເຮືອນໃຫຍ່ເຮືອນງາມ ຫຼັງບັກໃຫຍ່ໆເລີຍ. ນີ້ຄືເຮືອນ ຄືເລົ້າເຂົ້ານີ້ເປັນອ່າງເຂົ້າອ່າງນ້ຳແທ້ໆເລີຍພີ່ນ້ອງ ເພາະວ່າເຂດນີ້ນີ້ເຮັດນາຫຼາຍເນາະ ແລ້ວກໍມີເລົ້າເຂົ້ານີ້ເນາະ ຜູ້ເລົ້າເຂົ້າແບບບູຮານດັ້ງເດີມພີ່ນ້ອງ ເຂົາເຈົ້າຈະເຮັດເລົ້າບັກໃຫຍ່ເລີຍ. ອັນນີ້ເປັນເຮືອນບູຮານດັ້ງເດີມນີ້ເນາະ ທີ່ນັບມື້ນັບຈະສູນຫາຍໄປ ຫຼືວ່າບໍ່ມີໃຫ້ທ່ານຜູ້ຊົມໄດ້ເຫັນເນາະ. ເຮືອນດັ້ງເດີມແຕ່ປູ່ສັງກະສາ ຍ່າສັງກະສີບໍ່ໄດ້ພາເຮັດມານີ້ເນາະ ເຂົາເຈົ້າເສົາໄມ້ກໍແມ່ນຖາກເນາະ ຫຼືວ່າຝານີ້ກໍຕ້ອງໄດ້ເລື່ອຍເອົາ ເລື່ອຍກໍຕ້ອງໄດ້ເລື່ອຍມືພີ່ນ້ອງເອີຍ. ນີ້ ອັນນີ້ຂຶ້ນກັບເມືອງມະຫາໄຊ. ໂອ້ ເນາະ ຍັງແບບດັ້ງເດີມບູຮານຢູ່ເດ້. ອັນນີ້ເຂົາເຈົ້າຄືຊິບໍ່ໄດ້ຢູ່ເຮືອນ ເຂົາເຈົ້າກໍໄປໄຮ່ໄປນາໄປສວນພຸ້ນແຫຼະພີ່ນ້ອງເອີຍ. ນີ້ທາງດ້ານທຸນບ້ານກໍເພິ່ນຈະຖອນໄມ້ເນາະ. ຊົນເຜົ່າຜູ້ໄທນີ້ຈະເປັນຊົນເຜົ່າທີ່ມີຄວາມດຸໝັ່ນເນາະ. ນີ້ ອັນນີ້ຄືທາງຂຶ້ນເຮືອນ ບັນໄດຂຶ້ນເຮືອນເພິ່ນ ເພິ່ນກໍຈະຕັນໄວ້ ກໍຄືຈະບໍ່ມີຄົນຢູ່ ຄືຊິແມ່ນໄປເຮັດວຽກເຮັດງານຍັງບໍ່ທັນມາເທື່ອ. ຄ່ອຍຄ່ຳລົງແລງພຸ້ນແຫຼະ ເພິ່ນຈັ່ງຊິໄດ້ເດີນທາງກັບເຂົ້າມາ. ມາເບິ່ງທາງນີ້ພີ່ນ້ອງ ທາງນີ້ ໂອ້ ເຂົາເຈົ້າຫາເງິນຫາຄຳໄດ້ ເຂົາເຈົ້າກໍຈະປຸກເຮືອນຫຼັງບັກໃຫຍ່ເນາະ ຫຼັງໃຫຍ່ເລີຍ ເພາະວ່າມັນສະດວກສະບາຍ ເຂົ້າໄປຂົນ ຊື້ບລັອກ ຊື້ແຮ່ ຊື້ຊາຍ ຊື້ອຸປະກອນຕ່າງໆ ຢູ່ໃນເມືອງກໍສະດວກສະບາຍ ເພາະວ່າເສັ້ນທາງຂອງທາງເພິ່ນກໍຖືວ່າຕິດທາງຢາງເລີຍເນາະ ມັນບໍ່ຄືພູຄືຜາ ໄປມາມັນກໍຈະຄ່ອນຂ້າງລຳບາກເນາະ. ເຂດນີ້ກໍສະດວກສະບາຍ. ສະບາຍດີພໍ່ ເຮັດຜະເລີນະ ນັ່ງຫຼິ້ນເນາະ. ໂອ້ ຫຼິ້ນໂທລະສັບມີສັນຍານແລ້ວຫຼິ້ນສະບາຍເນາະ. ຕົກກ້າແລ້ວບໍ່? ເອົາກ້າແລ້ວບໍ່? ຫາກຝົນນະບໍ່ຕົກໃຫ້ເນາະ. ປົກກະຕິປີສ່ຳນີ້ໄດ້ດຳແລ້ວບໍ່ ສ່ຳນີ້? ແຕ່ເກົ່າໄດ້ດຳແລ້ວ ດຽວນີ້ລະຟ້າຝົນບໍ່ເປັນໃຈເນາະ. ແຖວນີ້ເຮືອນຕິດໆກັນເລີຍນະພໍ່ເນາະ. ນີ້ພີ່ນ້ອງ ເຮືອນທີ່ເນາະ. ນີ້ເປັນເຮືອນທີ່ ເຮືອນແຕ່ເກົ່າເລີຍເດ້ພີ່ນ້ອງ ແຕ່ເກົ່າແຕ່ແກ່ຂອງເຂົາເຈົ້ານີ້ກໍຈະເປັນເຮືອນແປ້ນ ແລ້ວກໍມຸງໄມ້ແປ້ນພີ່ນ້ອງ. ໄມ້ທີ່ເຂົາເຈົ້າເອົາມຸງນີ້ຊິແມ່ນໄມ້ເປືອຍໄມ້ແດງເນາະພໍ່ເນາະ. ນີ້ພີ່ນ້ອງເອີຍ ປະມານນີ້ ເຮືອນຈະຖີ່ໆກັນເລີຍ ບໍ່ມີຮອດຮົ້ວຂັ້ນເຂດແດນ ແບບພໍແຕ່ລົມເຮືອນລົມເຮືອນໄປເລີຍພີ່ນ້ອງ ຕິດໆກັນໄປເລີຍ. ຂອບໃຈເດີພໍ່ເດີ. ນີ້ເຫັນອາຍຄວັນຄືຈັ່ງຊີ້ແລ້ວແມ່ນ ຄ່ອຍຄ່ຳລົງແລງແລ້ວແມ່ນເພິ່ນເລີ່ມອັນນັ້ນແລ້ວໄດ໋ນີ້ໄດ໋ ເລີ່ມດັງໄຟໜຶ້ງເຂົ້າພີ່ນ້ອງເອີຍ. ເລີ່ມດັງໄຟໜຶ້ງເຂົ້າແລ້ວນີ້. ເອົ້າ ບັນຍາກາດທາງດ້ານໃນ ເຂົ້າມາເບິ່ງບັນຍາກາດທາງພີ້ພີ່ນ້ອງ. ໂອ້ ເສົາໄມ້ເພິ່ນເຮັດຄັກເນາະ ກົມໆ ກົມໆເລີຍນີ້ເດ້. ເຮືອນຊານຂອງເຂົາເຈົ້າ ເຂົາເຈົ້າເລີ່ມມີລູກມີຫຼານຫຼາຍແລ້ວ ເຂົາເຈົ້າກໍເລີ່ມພັດທະນາເນາະ. ເຮືອນກໍມີແຕ່ປຸກຕິດໆ ຕິດໆກັນເລີຍພີ່ນ້ອງເອີຍ. ໂອ້ ເອົ້າ ມີທະຫານ ທະຫານມາອີກ. ສະບາຍດີແມ່ ກຳລັງພາກັນເຮັດຜະເລີນີ້. ມັນໄດ້ເຮັດຜະເລີບໍ່? ຍັງບໍ່ທັນລົງໄຮ່ລົງນາເນາະ ສ່ຳນີ້ເນາະ ຍັງເນາະ. ປົກກະຕິລົງນາແລ້ວເນາະ ສ່ຳນີ້ເນາະ. ແມ່ນແຫຼະ ປົກກະຕິ ມາປີນີ້ຕ່າງປີກາຍເນາະ ຟ້າຝົນບໍ່ເປັນໃຈ. ເອີຍລະ ຮ້ອນກໍຮ້ອນ ເອົ້າກໍເອົ້າ. ເຮັດຜະເລີອີນາງ? ນັ່ງຢູ່. ນັ່ງຫຼິ້ນໂທລະສັບບໍ່? ໂດຍ ໂດຍແມ່. ຕິດໆກັນເລີຍເນາະ ແຖວນີ້ເນາະ ເຮືອນເນາະ. ໂດຍ. ນີ້ ນີ້ພີ່ນ້ອງ ຊື້ລົດໃຫຍ່ກໍບໍ່ມີທາງເຂົ້າແລ້ວບັດນີ້ເນາະ. ນ້ຳຖ້ວມບໍ່ແຕ່ລະປີແຖວນີ້? ຖ້ວມແຫຼະ. ຖ້ວມບໍ່? ໂອ້ ນ້ຳແຕ່ ທາງນີ້ມັນຖ້ວມ. ນ້ຳມາແຕ່ໃສນີ້ ຄືວ່າຊິມັນຍິ່ງຖ້ວມມາເລີຍແຖວນີ້? ມັນມາແຕ່ພູໂຄງພູໂກຍເລາະມາໄປຕາມທາງນີ້ ມັນເຂົາຄູນທາງນີ້ເດ້. ໂອ້ ແຕ່ເກົ່າກໍບໍ່ໄດ້ເປັນ. ໂອ້ ເລີ່ມຄູນທາງນີ້ແຫຼະ ນ້ຳມັນບໍ່ມີທາງບ່ອນໄຫຼເນາະ. ມັນໄຫຼບໍ່ທັນລະຖ້ວມ. ໄຫຼບໍ່ທັນລະມັນຖ້ວມເຂົາ. ໂອ້ ຈິງແຕ່ເກົ່າເຂົາເຮັດທາງຕ່ຳໆເດ້ ທາງແດງຕ່ຳໆນະ. ໂອ້ ບໍ່ຖ້ວມເນາະ. ບັດນີ້ລະມັນຖ້ວມ. ມາປັດຈຸບັນນີ້ລະຖ້ວມເນາະ. ປີນີ້ຄືຊິບໍ່ຖ້ວມດອກ ຄືຊິແລ້ງຊ້ຳບໍ່ຈັກປີນີ້. ຈັກຊິໄດ້ກິນເຂົ້າຫຼືບໍ່ປີນີ້? ເນາະ. ບໍ່ກິນເຂົ້າກໍໄປຫາພຸ້ນແຫຼະ. ຈັກຊິຫາເພິ່ນເລີຍລະໄປ. ຂ້ອຍໄປເລາະແຕ່ໃຕ້ເໜືອຮອດໃຕ້ ໃຕ້ຮອດເໜືອນີ້ມີແຕ່ແລ້ງແນວນີ້ໝົດ ຍັງບໍ່ທັນມີບ່ອນດຳເລີຍ. ມາເບິ່ງເບິ່ງ. ຂ້ອຍຢ້ານແຕ່ປີຊິມາເຂົ້າສອບລະລ້ານພໍແຮງແລ້ວເນາະ. ສອບລ້ານຕາຍເລີຍ ບໍ່ມີງົວ ບໍ່ມີຄວາຍ ບໍ່ມີຫຍັງ ຕາຍ. ແຖວນີ້ບໍ່ໄດ້ລ້ຽງງົວບໍ່? ບໍ່ໄດ້ລ້ຽງສັດບໍ່? ໂອ້ຍ ລ້ຽງກໍຄືເວົ້າເລີຍ ມັນບໍ່ມີຊິດຳສອງໂຕ ສາມໂຕ ພໍໄດ້. ໂອ້ ມີພື້ນທີ່ລ້ຽງຢູ່ບໍ່ແຖວນີ້? ມີຢູ່ ບໍ່ມີເງິນບໍ່ມີຄຳນີ້ແຫຼະ ຢາກວ່າໃຊ້ເງິນຄຳກໍບໍ່ມີ. ຫາໃຊ້ ນີ້ພີ່ນ້ອງເອີຍ ຖືວ່າບ້ານເມືອງນັບມື້ນັບພັດທະນາເນາະ ເຮືອນຊານກໍຖີ່ເຂົ້າ ຖີ່ເຂົ້າ. ຫວານໄດ້ເຖາະນີ້ໄດ໋. ໂອ້ ລຸ້ນນີ້ໃສ່ຂົວແລ້ວເນາະ. ເບິ່ງກະຕ່າຂິ້ວໝາກອີແມ່ນີ້ ຂັນໝາກ ອັນນີ້ແຫຼະສາຍສະໂລມ ອັນນີ້ເນາະ. ເອົາໄປໄດ້ ປະມີໄດ້ເນາະ. ອັນນີ້ແຫຼະ ສະໂລມເພິ່ນແຫຼະ ອັນນີ້ແຫຼະຄຳໝາກຄຳພູເລີຍຢູ່ໃນນີ້ເນາະ. ຢູ່ຫັ້ນລະພູແຫຼະ. ອັນນີ້ແມ່ນເພິ່ນເລີນີ້. ຂີ້ເສດ. ໂອ້ ຂີ້ເສດ ອັນນີ້ເນາະ. ຂອງຜູ້ເຖົ້າປະມານນີ້ພີ່ນ້ອງ ໄປໃສແລະ. ຍັງບໍ່ກະບອກປູນບຸ ແຕ່ເກົ່າກະ ບໍ່ມີ ໝົດແລ້ວ ເນາະ ບໍ່ມີແລ້ວເນາະ ກະບອກປູນເນາະ. ໄດ້ກະບອກປູນທ້ອງນັ້ນ ສຸດເຢັກເລີຍແຫຼະ. ແມ່ນແຫຼະ. ອັນນີ້ຢາ ອັນນີ້ ຫຼັງຈາກເພິ່ນ ອັນນີ້ສີແຫ້ວ ຂຽວໝາກຂຽວຫຍັງແລ້ວ ເພິ່ນກໍສີແຫ້ວ ອັນນີ້ ສີແຫ້ວ ແຫ້ວຂາວ. ແຫ້ວຂາວໝົດແລ້ວເດ້ ແຫ້ວຂາວ. ຢາກະຢາປຸກໆ ເອີ ໄດ້ ປຸກໄດ້. ເຖົ້າແກ່ມາແລ້ວ ອັນນີ້ເນາະ ແມ່ເຖົ້າເນາະ ຈັບຫິ້ວໄປເຮືອນນັ້ນເຮືອນນີ້ແຫຼະເນາະ. ໄປຫາໝູ່ແຫຼະເນາະ. ລົງມານີ້ແຫຼະ. ນີ້ພີ່ນ້ອງ ມີແຕ່ປາແລ້ວ ໄປປາແລ້ວເບີນີ້ ຂອງຮີດເຜົ່າຜູ້ໄທ ຊິປະມານນີ້ ຜູ້ເຖົ້າຜູ້ແກ່. ຂອງອັນນັ້ນເຂົາ ຂອງຂວັນເຂົາ. ໂອ້ ຂອງຂວັນເອົາໃຫ້ ເອົາບໍ່ ແມ່ສາວ ເອົາ ມາແຕ່ທ່າແຂກເຂົາ. ຮັບແລ້ວກໍໃຫ້ແຫຼະ. ໂດຍ ຍາມແລ້ງແລ້ວ ບໍ່ແມ່ນບໍ່ກ້າກໍຕາຍໝົດແລ້ວ ດຽວນີ້ບໍ່ໄປລໍເລີຍ ເນາະ. ພິລຶກວ່າແດດເນາະ ພິລຶກວ່າແດດ ກະເດຍກະດໍເລີຍ. ສະໄໝແຕ່ກີ້ແຕ່ເກົ່າເຊີ ຕາມປົກກະຕິມັນເດືອນ 7 ນີ້ເຊີໄດ້ດຳນາແລ້ວ. ດຳແລ້ວ. ແມ່ນແຫຼະ ເດືອນ 7 ອອກມື ອັນນີ້ພັດຍັງບໍ່ໄດ້ດຳຢູ່ ກ້າກໍຊິຕາຍແລ້ວ. ຕາຍດອກ ຕາຍແລ້ວ ບໍ່ໄດ້ໄປລໍ. ຝົນກໍຄືຝົນອັນນັ້ນນີ້ເນາະ ຟ້າວນີ້ເນາະ ແລ່ນນີ້ຈັກແລ້ວເລີຍ. ຝົນແລ່ນກາຍ. ທາງແຖວປາໂຂງປາກ້ວຍວ່າດຳແລ້ວ. ດຳແລ້ວບໍ່? ແຖວປາໂຂງປາກ້ວຍຍັງ ຫອຍເລີຍມື. ອັນນີ້ແມ່ນໝົດແລ້ວນີ້ ແຂ້ວເລື່ອຍແລ້ວນີ້ເນາະ. ດຶງ ແຈດ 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 ສອງຜົວເມຍແລ້ວເນາະ ໄປເລື່ອຍສະໄໝກ່ອນເນາະ ແມ່ເຖົ້າເນາະ. ໄມ້ແຂນທັງໝົດ ໄມ້ແຂນທັງໝົດ ເຫັນເຮີນີ້ແມ່ເນາະ ໄມ້ແຂນທັງໝົດ ແປ້ນພື້ນກໍໄມ້ແຂນ. ເອີຍ ຄັກອີ່ຫຼີເດ້ນີ້ພີ່ນ້ອງເອີຍ. ອັນນີ້ຄືໄມ້ແຂນ ເສົາລະໄມ້ແດງ ເສົາໄມ້ແດງ ທົນເນາະ. ຝັງດິນ ປຸກທີ່ໄດ້ກິນນີ້ ແຕ່ເກົ່າ ຝັງແຕ່ເກົ່າແລ້ວ ສູງເຮົາຕຳເຂົ້າ ຕຳເຂົ້າ ຕຳເຂົ້າກິນແລ້ວວິດ ອໍ ສາມສີ່ຊາກ. ໂອ້ ອັນນີ້ມັນຈັ່ງເທົ່າໃດລຸດແລ້ວນີ້ ເຂົ້ານີ້ ນັ້ນລະພາໄດ້ຕຳສີ່ຊາກ ແລ້ວຕຳນີ້ວິດເຊີຍ. ດຽວນີ້ປັດຈຸບັນນີ້ລະຄູນນຳ ມັນນ້ຳຖ້ວມຄູນມາ ໂອ້ ມາຈົນບໍ່ມີໂທແລ້ວບັດນີ້. ແຕ່ກີ້ຕຳ ວິດຊະເນາະ ວິດຊະ ເອີ ຍໍຊະວິດ ໂອ້ ວິດຊະກໍຍັງຢູ່ອັນນີ້. ໂອ້ ຍັງຢູ່ເນາະ. ຄົກກໍຍັງບໍ່? ຄົກຈະມັນແຕະແລ້ວ ຄົກແຕ່ເກົ່າຕຳ ມັນມີແຕ່ເຈາະໄມ້ດຳຕຳເຂົ້າໂພຊື່ ບໍ່ໃຫຍ່ຄືແຕ່ເກົ່າ. ພີ່ນ້ອງ ແຕ່ກ່ອນ ຈັກປີແລ້ວບໍ່ໄດ້ຕຳເຂົ້ານີ້ ຈັກປີແລ້ວ? ໂອ້ ຫຼາຍປີແລ້ວເນາະ. ຮອດແລ້ວບໍ່ 10 ປາຍ 20? ຮອດແລ້ວປະມານຫັ້ນແຫຼະ. ໄຟຟ້າມາແລ້ວກໍປະແລ້ວເນາະ. ໄຟຟ້າມາແລ້ວປະ ມີໄຟຟ້າແລ້ວກໍເລີ່ມປະແລ້ວເນາະ. ເຂົາໄດ້ໂຮງສີແລ້ວປະ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ກໍຊິປະມານນີ້ ໄດ້ມາສຳພາດວິຖີຊີວິດຂອງຊາວບ້ານນາກະທາງທົ່ງ ພີ່ນ້ອງເນາະ ເມືອງມະຫາໄຊ. ອັນນີ້ກໍຄືເສົານີ້ມັນທາກເນາະ ເສົານີ້ທາກເອົາ ແລ້ວກໍຕອກໄມ້ລີນນີ້ຄ້ຳ ຄ້ຳຂຶ້ນ ພີ່ນ້ອງ. ຈ້າງນີ້ກໍບໍ່ແມ່ນພໍດຳແລ້ວນີ້ດາ ຈ້າງເຂົາ. ໝົດຫຼາຍບໍ່ນີ້? ໝົດຫຼາຍບໍ່ຈ້າງນີ້? ຈ້າງເຮັດຫາ ໂດຍ. ຕັ້ງແຕ່ຈັກເດືອນຫຍັງວະ ແລ້ວຮອດເດືອນ 6 ເພັງແລ້ວໄປສົ່ງ ໄປສົ່ງອັນ ສົ່ງເງິນ ນາຍຊ່າງ ສົ່ງນາຍຊ່າງ. ມື້ລະປ໋ອງ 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 ຢາອັນເຫຼົ້າອະ. ໂອ້ ເຫຼົ້າເນາະ. ຄົນລາວເທິງໄດ໋. ໂອ້ ລາວເທິງບໍ່ມາເຮັດເຮືອນນີ້? ຄົນລາວເທິງ ເຂົາເຈົ້າກໍເຮັດ ເຜົ່າບຣູ. ເປັນ ຄົນລາວເທິງແຫຼະ ແລ້ວກໍໄປສົ່ງເພິ່ນ. ໂອ້ ເບິດກຳນົດແລ້ວກໍໄປ ເມືອສົ່ງລູກຫຳເອີຍ. ສົ່ງ ສອງຜູ້ແມ່. ໂດຍ. ມາແຕ່ແຂວງໃດນີ້? ຢູ່ໃນເຮືອນຫຼັງນີ້ເນາະ ມາແຕ່ສະຫວັນ ສະຫວັນນະເຂດ. ຂ້ອຍລະຄົນຄຳມູນເຮົານີ້ແຫຼະ ຂ້ອຍໄປເອົາເມຍຢູ່ສະຫວັນ. ປາຕຸກລະມາແຕ່ເມືອງຫີນບູນ ບ້ານ ບ້ານເກີດລະຢູ່ເມືອງຫີນບູນ ກໍຄືນີ້ແຫຼະ ມີໄດ້ໄກ. ເຮົາລະຜູ້ໄທເມືອງອັດສະພອນ ຜູ້ໄທວິລະ ຄືດຽວເລີຍ ຜູ້ໄທ ຄືດຽວ ແລ້ວ ກໍຄືດຽວ. ບ້ານນີ້ຄືຕອນນັ້ນກໍຕອນເຂົາມາຮັບຈ້າງມາຕັດໄມ້ສະຕິນເທົ່ານັ້ນ ກໍອ້າຍຕາວເນາະ ຢູ່ຫີນບູນ ກໍບ້ານໜອງສະຕາວນະ ຢູ່ຫີນບູນ. ໜອງສະຕາວ. ເອີ ໜອງສະຕາວ ແມ່ນບໍ່ເວ ອ້າຍຕາວອະ? ແມ່ນແຫຼະ. ຢູ່ໜອງສະຕາວ ແລ້ວເມືອງຫີນບູນມີແລ້ວຫວາເນາະ. ມີເຄີຍໄດ້ຍິນໃນໜອງສະຕາວ. ມີຫາໃຊ້ເຮົານີ້ແຫຼະ. ຢູ່ເມືອງກໍຢູ່ຫີນບູນ. ພີ່ນ້ອງ ເຂົາເຈົ້າຫາເງິນຫາຄຳໄດ້ ນີ້ເຂົາເຈົ້າເລີ່ມປຸກເຮືອນໃຫຍ່ ຫຼັງບັກໃຫຍ່ປຸບ ແລ້ວກະດິນນີ້ເຂົາຈະແມ່ນປຸກທັບຊ້ອນເຮືອນຫຼັງເກົ່າ ພີ່ນ້ອງ. ນີ້ສັງເກດຈາກໄມ້ນີ້ເນາະ ໄມ້ນີ້ກໍຄືໄມ້ເກົ່າ ໄມ້ແດງເກົ່າແຕ່ກ່ອນ ເຂົາເຈົ້າມ້າງເຮືອນເກົ່າອອກປຸບ ແລ້ວເຂົາເຈົ້າກໍປຸກເຮືອນດິນເດ້. ໂຕນີ້ແຫຼະ ຕໍ່ໜ້າໄປນີ້ຈະບໍ່ມີໃຫ້ເຫັນລະເນາະ ເພາະວ່າເຂົາເຈົ້າຫາເງິນຫາຄຳໄດ້ກໍຈະມ້າງ ແລ້ວກໍເຮັດເຮືອນແບບສະໄໝຂອງເຂົາເຈົ້າເອງ. ນີ້ ມີແຕ່ເຫຼືອກໍຍັງມີແຕ່ເລົ້ານີ້ ອັນນີ້ກໍເປັນເຮືອນເກົ່າແບບເກົ່າດັ້ງເດີມ. ອໍ ມືດຕຶບເລີຍທາງນີ້. ຍ້ອນແສງ. ເອີ ເປັນເຮືອນເກົ່າແກ່ດັ້ງເດີມ ດັ້ງເດີມເນາະພີ່ນ້ອງນີ້ເນາະ ຍັງມີໃຫ້ເຫັນຢູ່. ໂອ້ ເຂດນີ້ນີ້ນ້ຳຖ້ວມພີ່ນ້ອງ ເວລານ້ຳມານີ້ ຫຼັງຈາກເຂົາເຈົ້າຄູນທາງເຮັດທາງຢາງນີ້ແຫຼະ ນ້ຳມັນມາມັນຈະຖ້ວມໝົດເຂດນີ້. ນ້ຳມາແຕ່ບ້ານປ່າກ້ວຍ ບ້ານອີ່ສັງເຂົາເຈົ້າວ່າ ມາຫຼາຍບ່ອນ. ນີ້ຍັງມຸງແປ້ນຢູ່ພີ່ນ້ອງ ອີກຈັກ 5 ປີ 10 ປີຕໍ່ໜ້ານີ້ກໍໜ້າຈະບໍ່ມີໃຫ້ເຫັນແລ້ວພີ່ນ້ອງ. ເຮືອນແຕ່ກ່ອນຈະເປັນແບບນີ້ເດ້ ລັກສະນະຄືຈັ່ງຊີ້ເນາະ ກະເທີບອອກມາແລ້ວກໍເຮືອນຄົວຕໍ່ຈັ່ງຊີ້ ແລ້ວກໍຕ້ອງມີເນາະ ຊາຍຄາທີ່ເຂົາເຈົ້າເອົາສັງກະສີ ຫຼືວ່າບາງຄົນກໍຈະເອົາໄມ້ໄຜ່ເນາະ ເຮັດໂຕ່ງເອົານ້ຳພີ່ນ້ອງ. ອັນນີ້ຄືບ້ານຂອງເພິ່ນໃນເຂດຊົນນະບົດ ກໍຈະຕິດໆກັນ ບໍ່ມີຮົ້ວຂັ້ນເຂດແດນ ກໍຈະປຸກຕິດໆ ຄັນວ່າເຂົາເຈົ້າບໍ່ມີດິນພີ່ນ້ອງ. ຫຼັງຈາກສຳພາດຊາວບ້ານທ່ານຜູ້ຊົມເນາະ ພາທ່ານຜູ້ຊົມມາເບິ່ງບັນຍາກາດອີກມຸມໜຶ່ງຂອງໝູ່ບ້ານທີ່ຕິດກັບນີ້ແຫຼະ ທົ່ງໄຮ່ທ້ອງນາທາງດ້ານຫຼັງຂອງປາຕຸກນີ້ເນາະ. ແຕ່ວ່າມາຊ່ວງລະດູການນີ້ກໍຖືວ່າຝົນຕົກບໍ່ຫຼາຍ ເຂົາເຈົ້າເລີຍຍັງບໍ່ທັນໄດ້ດຳນາ. ແຕ່ລະປີນີ້ເຂົາເຈົ້າດຳໄດ້ພີ່ນ້ອງເອີຍ ສ່ຳນີ້ເນາະ. ບາງຄົນເຂົາເຈົ້າກໍຈະຫວ່ານເອົາພີ່ນ້ອງເນາະ ບໍ່ໄດ້ດຳ ຫວ່ານເອົາເລີຍແບບງ່າຍໆສະບາຍ. ບ້ານນີ້ມີໄຟຟ້າ ມີສັນຍານລຽບຮ້ອຍເດີພີ່ນ້ອງເນາະ. ນີ້ມີຫຼັກສັນຍານໂທລະສັບລຽບຮ້ອຍ. ບ້ານເຂົາເຈົ້ານີ້ກວ້າງເດ້ ກວ້າງຫຼາຍ. ໂຊນນີ້ຈະເປັນໂຊນທີ່ມີວັດພີ່ນ້ອງເນາະ ມີວັດ ຖືວ່າໝູ່ບ້ານດັ່ງກ່າວນີ້ນັບຖືສາສະໜາພຸດ. ນີ້ວັດກຳລັງໃຫຍ່ເຕີບ ມີຕົ້ນໂພສາມຕົ້ນພີ່ນ້ອງເອີຍ ຕົ້ນໂພສາມຕົ້ນເລີຍນະ. ບ້ານກໍຈະຍາວໆເຂົ້າມາທາງດ້ານໃນພີ້ ແລ້ວກໍອອກໄປທາງດ້ານນອກ. ແຕ່ເສັ້ນທາງນີ້ຍັງເປັນແບບດັ້ງເດີມຄືແຕ່ເກົ່າຢູ່ ກໍຄືເປັນເສັ້ນທາງແດງເນາະ. ນີ້ເຮືອນແຕ່ລະຫຼັງກໍຈະເປັນເຮືອນໄມ້ ມຸງດ້ວຍກະເບື້ອງເນາະ. ທາງດ້ານໃນຂອງວັດ ສັງເກດຈາກກຳແພງນີ້ແມ່ນເຂົາເຈົ້າຄູນດິນເດ້ ເຂົາເຈົ້າເອົາດິນເຂົ້າມາຄູນໃໝ່ໝົດນີ້ເນາະ. ນີ້ອາຮາມນີ້ກໍຕ່ຳໆເນາະ ຄືຊິແມ່ນເຂົາເຈົ້າຄູນ ເນື່ອງຈາກວ່າຢ້ານນ້ຳຖ້ວມເນາະ. ອັນນີ້ຄືວັດບ້ານນາກະທາງທົ່ງພີ່ນ້ອງ. ວັດບ້ານນາກະທາງທົ່ງ ມີຫໍກອງ ເປັນວັດໃຫຍ່ເຕີບ ແລ້ວກໍເປັນວັດມີອາຮາມມີຫຍັງທີ່ເປັນໄມ້ເນາະ ເປັນໄມ້ ແລ້ວເຮືອນບ່ອນພັກກໍເປັນສອງຊັ້ນ. ອັນນີ້ຄືວັດບ້ານເພິ່ນ ກໍຊິປະມານນີ້. ເຮືອນເກົ່າແກ່ດັ້ງເດີມແຕ່ເກົ່າກໍຄືຈະເປັນຈັ່ງຊີ້ ນີ້ ເປັນເຮືອນໄມ້ ໄມ້ເຮ້ຍເນາະ ແລ້ວກໍມຸງສັງກະສີ ມຸງຫຍ້າ ເຮືອນດັ້ງເດີມຂອງຊາວບ້ານ. ເຂດນີ້ໜ້າຈະປະມານ 10 ປາຍກວ່າປີຄືນຫຼັງ. ແຖມນີ້ຍັງ ຕອນຊ່ວງຍັງບໍ່ທັນມີໄຟຟ້າເຂົ້າມາເທື່ອ ເຂົາເຈົ້າຈະພາກັນຕຳເຂົ້າເນາະພີ່ນ້ອງເນາະ ຍັງຕຳເຂົ້າຄືເກົ່າດັ້ງເດີມຢູ່. ເອົາໄປຄືເລີ ໂອ້ ເປັນເລື່ອຍໄມ້ພີ່ນ້ອງເນາະ. ໂອ້ ເຂົາເຈົ້າດຸໝັ່ນເດ້ເນາະ ເປັນໝູ່ບ້ານທີ່ມີຄວາມດຸໝັ່ນຂະຫຍັນພຽນເນາະ ບໍ່ໄດ້ຢູ່ບໍ່ໄດ້ເຊົາ ແຕ່ລະມື້ແຕ່ລະເວັນ. ອັນນີ້ກໍເປັນເລົ້າເຂົ້າດັ້ງເດີມ ຕໍ່ໄປນີ້ຄືຊິມ້າງລະ ມ້າງເຮັດໃໝ່ເນາະ ເນື່ອງຈາກວ່າມັນສະຫຼຸ ມັນຝົນຮົ່ວແລ້ວ ໄມ້ມັນກໍຖືວ່າໝົດຄຸນນະພາບ ເພາະວ່າຫຼາຍຟ້າຫຼາຍປີແລ້ວເດ້. ເດ້ ອັນນີ້ກໍຄືເຮືອນແບບດັ້ງເດີມບູຮານ. ສັງເກດຈາກຖົນບ້ານເພິ່ນນີ້ ນ້ຳຖ້ວມ ເຂດນີ້ເນາະ ນ້ຳຖ້ວມເນື່ອງຈາກວ່າດິນມັນຕ່ຳ ຂົາເຈົ້າຕ້ອງໄດ້ຄູນໃຫ້ມັນສູງ. ໜ້າຟ້າໜ້າຝົນກໍດິນຕ່ຳ ແລ້ວກໍໄຜເຮືອນຕ່ຳ ແລ້ວກໍຖືວ່າແລ້ວພີ່ນ້ອງ. ແຕ່ໜ້າຈະບໍ່ມີຄົນຢູ່ແລ້ວເນາະ ເຮືອນຫຼັງນີ້ເນາະ. ນີ້ ແລະ ອັນນີ້ຄືຊິແມ່ນນີ້ ເຂົາເຈົ້າເຮັດເຮືອນກໍ່ ບາງຄົນກໍຈະເຮັດເຮືອນກໍ່ ແຕ່ແຮ່ສິ່ງສຳຄັນນີ້ ຕໍ່ໜ້າໄປນີ້ຈະມີແຕ່ພໍພຽງຫຼົມລົດຈັກ ຫຼືວ່າຫຼົມຄົນຍ່າງເຂົ້າເນາະ. ຕໍ່ໄປນີ້ຈະເປັນເຮືອນທີ່ວ່າເຮືອນໃຫຍ່ເຮືອນຫຍັງໝົດ ແລ້ວກໍໃຜຢາກຊື້ລົດນີ້ ຄັນໜ້າທາງກໍໂອເຄຢູ່ ຄັນຄືຈັ່ງຊີ້ແລ້ວກໍ ຖ້າໃຜຢາກຊື້ລົດກໍບໍ່ມີ ແທບຈະບໍ່ມີບ່ອນຈອດເລີຍພີ່ນ້ອງ ເນື່ອງຈາກວ່າດິນມັນແຄບເນາະ ເຂົາເຈົ້າກໍຕ້ອງໄດ້ຂະຫຍາຍອອກໄປຢູ່ໄຮ່ຢູ່ນາພຸ້ນແຫຼະຕໍ່ໄປ. ດິນແຖບນີ້ ຕົ້ນໄມ້ຂອງເພິ່ນກໍຕ້ອງໄດ້ບັກເນາະ ເພາະວ່າເຮືອນໃກ້ກັນກໍຢ້ານມັນຫັກ ມັນລົ້ມທັບເຮືອນທັບຊານ. ບັນຍາກາດຍາມນີ້ກໍບໍ່ຄ່ອຍມີຜູ້ຄົນຫຼາຍພໍປານໃດ ເນື່ອງຈາກວ່າເຂົາເຈົ້າກຳລັງໄປເຮັດໄຮ່ເຮັດນາ ເຮັດຮົ້ວເຮັດສວນເນາະ ຍາມລະດູການນີ້. ນີ້ ໂອ້ ຄັກເວີຍ ບັນຍາກາດເຮືອນຫຼັງນີ້ ມີຕົ້ນພ້າວເນາະ ຕົ້ນພ້າວກົງໆ ນີ້ ນີ້ ຢູ່ປາຍຊານພີ່ນ້ອງເອີຍ. ຄັກອີ່ຫຼີເນາະ ບັນຍາກາດບ້ານເພິ່ນນີ້ເນາະ ມີຕົ້ນໝາກພ້າວ ອັນນີ້ຄືຊິແມ່ນຕົ້ນໝາກພ້າວໄຟເນາະ. ໄປ ດຽວຈະພາທ່ານຜູ້ຊົມເລາະຊົມເບິ່ງບັນຍາກາດໝູ່ບ້ານໃນຊົນນະບົດ ທີ່ບ້ານນາກະທາງ ເມືອງມະຫາໄຊ ພີ່ນ້ອງເນາະ ເປັນເມືອງມະຫາໄຊຢູ່ເດ້ນີ້ເດີ. ເປັນບ້ານຕິດໆກັນ. ໂອ້ ເບິ່ງເສົາໄມ້ເນາະ ຄືຊິແມ່ນເສົາໄມ້ແດງພີ່ນ້ອງເອີຍ ເສົາບັກໃຫຍ່ບັກໃຫຍ່ເລີຍ ແຕ່ລະເສົານີ້ເນາະ. ອູມໜຶ່ງ ອູມໜຶ່ງ ໜ້າຈະປະມານໜ້າ 40 ພຸ້ນເດ້ນີ້ພີ່ນ້ອງ ໜ້າໃຫຍ່ ແຕ່ເຮືອນຕິດກັນເນາະ ຕິດໆ ຕິດໆກັນທຸກຫຼັງເລີຍ ເປັນເຮືອນໄມ້. ສາເຫດທີ່ເຂົາເຈົ້າເຮັດເຮືອນໄມ້ນີ້ກໍຄືເຂດນີ້ຄືຊິມີໄມ້ຫຼາຍພີ່ນ້ອງເອີຍ ໄມ້ຄືຊິຫຼາຍລະເຂດນີ້. ຄິດເບິ່ງ ຝາໄມ້ເລົ້າເພິ່ນນີ້ກໍຝາບັກໃຫຍ່ເດ້ພີ່ນ້ອງເອີຍ ເລື່ອຍເປັນແຜ່ນໃຫຍ່ໆ ໜ້າປະມານໜ້າ 40 50 ພຸ້ນລະ. ແລ້ວກະເຮັດປູເປັນແຜ່ນເປັນແຜ່ນເລີຍ ເປັນເລົ້າເຂົ້າດັ້ງເດີມ. ເຮືອນຊານຂອງເພິ່ນກໍຈະຍາວໆເຂົ້າໄປທາງດ້ານນີ້ເນາະ ຍ່າງອອກທາງດ້ານພຸ້ນກໍຄືຊິໄດ້ ໂຄ້ງໆອອກໄປພຸ້ນ. ນີ້ ອັນນີ້ແມ່ນເລົ້າເຂົ້າ ກໍຈະໃສ່ແປ້ນເນາະ ໃສ່ແປ້ນມຸງ ພີ່ນ້ອງເອີຍ. ແລະທາງດ້ານລຸ່ມກໍຈະລ້ຽງເປັດລ້ຽງໄກ່ ນີ້ປະມານນີ້ເນາະ. ໂອ້ ກວ້າງເນາະບ້ານນີ້ເນາະ ໄປຮອດພຸ້ນເລີຍບໍ່? ຮອດພຸ້ນກໍໄດ້ບໍ່? ໂອ້ ລັດໄປທາງໃດນີ້? ລັດນີ້ເລີຍເນາະ. ຂອບໃຈເດີ. ລັດທາງນີ້ກໍໄດ້ພີ່ນ້ອງ ທາງນີ້ກໍຈະມີທາງເຂົ້າຄືກັນ ລັດໄປເລື້ອຍໆນີ້. ເບິ່ງພໍ່ເຖົ້າເພິ່ນກຳລັງເຮັດອີ່ຫຍັງນີ້. ໂອ້ ອັນນີ້ນີ້ເລີ່ມມຸງກະເບື້ອງນີ້ ແຕ່ເກົ່ານີ້ເປັນເຮືອນຫຼັງແບບເກົ່ານີ້. ນີ້ທາງນີ້ໂຊນນີ້ຈະມຸງໄມ້ເນາະ ໂຕນີ້ມັນຄືຊິແມ່ນມັນຮົ່ວ ແລ້ວເຂົາເຈົ້າເລີຍມຸງກະເບື້ອງໂຕນີ້. ໄປເບິ່ງອີພໍ່ເຖົ້າເພິ່ນເຮັດຜະເຫຼີນີ້ ພໍ່ເຖົ້າ. ໂອ້ ເຊະ ໂອ້ ນ້ຳຖ້ວມບໍ່ພໍ່ນີ້? ນ້ຳຖ້ວມເນາະພໍ່ນີ້ເນາະ. ຝົນມາແລ້ວນ້ຳຖ້ວມ. ນີ້ເພິ່ນເອົາມາຄູນນີ້ພີ່ນ້ອງ. ຄູນດິນນ້ຳຖ້ວມເຮືອນ. ເສົາໄມ້ຫຍັງພໍ່ເຖົ້າອັນນີ້? ເສົາໄມ້ແດງ. ປາດໂທ້ ອີໂພະອີເບະເສົາອັນນີ້. ໜ້າ 40 ພຸ້ນບໍ່ພໍ່ເຖົ້ານີ້? ຮອດບໍ່? ໜ້າ 60 ບໍ່? 30 ບໍ່ນີ້? ປາດໂທ້ ເສົາໄມ້ແດງໜ້າ 30 ແຕ່ລຸ້ນເຈົ້າພຸ້ນແຫຼະພໍ່ເນາະ. ໂອ້ ອັນນີ້ຖາກເອົາບໍ່ ແຕ່ສະໄໝແຕ່ກ່ອນນີ້? ເອົາຂວານຖາກເອົາ. ນີ້ພີ່ນ້ອງ ເພິ່ນຊິໄດ້ເສົາໜຶ່ງເນາະ. ເຮັດແນວໃດຊິເອົາມາໄດ້ບັດນີ້ເອົາ? ຊ່າງແກ່ມາ. ໂອ້ ສະໄໝແຕ່ກ່ອນຊ່າງເນາະ. ຈ້າງບໍ່ຊ່າງນັ້ນ? ຈ້າງແລ້ວ. ໂອ້ ຖາກເພິ່ນຊິໄດ້ເສົາໜຶ່ງເນາະ. ພີ່ນ້ອງ ເຮືອນນີ້ແຕ່ກ່ອນນີ້ຈ້າງສ້າງບໍ່? ອັນປຸກ ຫຼືວ່າອັນເຮົາອັນລະວານກັນ ລະວານກັນ? ລະວານເອົາ. ໂອ້ ລະວານໝົດບ້ານ. ໂອ້ ລະວານກັນ ແລ້ວກະຂ້າໝູຂ້າໄກ່ຄືຈັ່ງຊີ້ແຫຼະເນາະ. ຂ້າໝູ. ໂອ້ ຂ້າໝູ ແລ້ວກະລະວານໝົດບ້ານຕັ້ງ. ຫຼັງຈາກຕັ້ງແລ້ວກະຄ່ອຍເຮັດເອງບັດນີ້ເນາະ. ຍົກຍໍຂຶ້ນຕັ້ງເປັນຮູບແບບ ແລ້ວກະຍໍ ແລ້ວກະຄ່ອຍເຮັດເອງ. ໃສ່ໄມ້ຫອຍ ໃສ່ຂີ້ໂຍ່ ແລ້ວກະເຮັດເອງ. ໂອ້ ນີ້ພີ່ນ້ອງ ນີ້ໆ ໃສ່ແປເອງ. ເພິ່ນໃສ່ ອັນນີ້ໄມ້ຄືເນາະນີ້ເນາະ. ຄືບໍ່ຄືຂາງ ຂາງເນາະ. ຄືແລ້ວໂຕເທິງ. ຫຼົງແລ້ວຂ້ອຍກໍໄດ້. ນີ້ພີ່ນ້ອງ ອັນນີ້ໄມ້ ໄມ້ໂຕປູແປ້ນຊັ້ນແຫຼະ ເຂົາເອີ້ນໄມ້ຄາງພາດ ຄາງພາດເນາະ ໂຕເທິງໂຕນີ້. ໂອ້ ໂຕໃດເຂົາເອີ້ນຄາງສອດນັ້ນ? ໂຕນີ້ລະ ຄາງສອດຄາງພາດອັນດຽວນີ້ແຫຼະເນາະ. ແຕ່ວ່າຄາງອັນນີ້ແຫຼະເຂົາເອີ້ນຄາງສອດ. ໂອ້ ມັນສອດແຕ່ເກົ່າ ຊິວຮູສອດ ບັດນີ້ດຽວນີ້ເຂົາເອີ້ນຄາງຂະໜາບ. ໂອ້ ມັນສອງອັນແບບນີ້. ອັນນີ້ລະເອີ້ນຄາງຂະໜາບເນາະ. ນີ້ພີ່ນ້ອງ ອັນນີ້ເຮືອນຊົນເຜົ່າຜູ້ໄທແທ້ໆເນາະ ທາງບ້ານນາກະຖາງທົ່ງນີ້. ເສົາແຕ່ກ່ອນນີ້ເອົາຊ້າງແກ່ ເພື່ອຊິໄດ້ແຕ່ລະເສົານີ້ເນາະ. ໂອ້ ຖອນນີ້ເພື່ອຊິໄດ້ເຮືອນຫຼັງໜຶ່ງນີ້ຈັກປີພໍ່? 5 ປີ. ໂອ້ 5 ປີເນາະ. ໄມ້ນີ້ເອົາຢູ່ຫົວໄຮ່ປາຍນາບໍ່ ຫຼືວ່າຢູ່ດົງໃຫຍ່ເລີຍ? ດົງໃຫຍ່ພຸ້ນແຫຼະ. ເອົາດົງໃຫຍ່ເນາະ. ກໍຈ້າງຊ້າງແກ່ລາກມາ. ສະໄໝແຕ່ກ່ອນເນາະ. ຈັກປີແລ້ວພໍ່ເຖົ້າເຮືອນນີ້? ຮອດບໍ່ 30? ຮອດແລ້ວ. ຮອດເນາະ ປະມານ 30 ກວ່າປີແລ້ວ. ແຕ່ປູທາງຂຶ້ນເມືອງໃໝ່ເປັນທຳອິດ. ປາດ ຕັ້ງແຕ່ປູທາງພີ່ນ້ອງເອີຍ ເນາະ. ບ້ານນີ້ມີຈັກຫຼັງຄາພໍ່ເຖົ້າ? ຫຼາຍບໍ່? 200. ປາດ ສ່ຳເມືອງໜຶ່ງເນາະພໍ່ເຖົ້າເນາະ. ສ່ຳເມືອງໜຶ່ງເລີຍໄດ໋ ບ້ານນາກະຖາງນີ້ໄດ໋. ຄັນວ່າ 200 ນີ້ເນາະ 200 ກວ່າຫຼັງຄາເຮືອນ. ບ້ານນີ້ເປັນເຜົ່າຜູ້ໄທແທ້ໆ ແຕ່ກົກແຕ່ເຄົ້າເລີຍເນາະ ບ້ານນີ້ເນາະ. ແມ່ນ. ອາຊີບເຂົາເຈົ້າເຂດນີ້ກໍເຮັດນາແມ່ນບໍ່? ໂອ້ ນານີ້ຜົນຜະລິດແຕ່ລະປີ ແຕ່ລະຄອບຄົວນີ້ ພໍ່ເຖົ້າຄິດວ່າປະມານຄົນລະເທົ່າໃດຕໍ່ປີ? ໄດ້ຄົນລະຈັກກະສອບ ຄອບຄົວໜຶ່ງ? ຄອບຄົວໜຶ່ງວ່າຢ່າງຕ່ຳກໍ 100. ໂອ້ ຄັນວ່າຢ່າງໜ້ອຍກໍປານກາງກໍ 200. ໂອ້ ຫຍັບຂຶ້ນມາກໍ 300. ໂອ້ ສະແດງວ່າເຂດໄຊບົວທອງນີ້ເຮັດນາຂາຍເຂົ້າເນາະ. ແມ່ນແລ້ວ. ໂອ້ ຂາຍກໍມີແບບນາຍໜ້ານາຍທຶນມາຊື້ແມ່ນບໍ່? ແມ່ນ. ໂອ້ ແລ້ວກໍຂາຍພີ່ນ້ອງເນາະ. ອັນນີ້ຫຼັກ ຄັນຊິວ່າແລ້ວກໍຕ່ຳໆເລີຍກໍຄືເຮືອນລະ 100 ເນາະ 100 ກະສອບຕໍ່ປີເນາະ. ແຖວນີ້ເຮັດນາແຊງບໍ່? ບໍ່ ບໍ່ໄດ້ເຮັດ. ໂອ້ ເຮັດແຕ່ນາປີ. ເຮັດແຕ່ນາປີເນາະ ບໍ່ມີນ້ຳເຊເນາະ. ໂອ້ ນ້ຳບໍ່ໄດ້ຖ້ວມອີກ. ໂອ້ ເຮັດລະລອຍເລີຍ ໄດ້ກິນໂລດ. ໂດຍ ໂດຍ ໂດຍ. ອັນນີ້ຄືປະຫວັດທີ່ເຮົາຖາມພໍ່ເຖົ້າເພິ່ນເນາະ ວ່າໝູ່ບ້ານແຫ່ງນີ້ມີຄວາມເປັນມາຈັ່ງໃດເນາະ ວິຖີຊີວິດຂອງເຂົາເຈົ້າໃນເຂດນີ້ເປັນຜູ້ໄທໂດຍກຳເນີດເລີຍເນາະພໍ່ເຖົ້າເນາະ. ແມ່ນ. ໂອ້ ທັງໝົດແທ້ໆເລີຍລະມີຈັກຄອບຄົວແຕ່ທຳອິດເລີຍພໍ່ເຖົ້າ? 30. ໂອ້ ມາຕັ້ງຢູ່ນີ້ລະ 30. ບັດນີ້ລູກຫຼານມາລະຍ້າຍອອກ ຍ້າຍອອກ ຍ້າຍອອກເນາະ. ຍ້າຍອອກ. ກໍເລີຍກະແຈກກະຈາຍ ມີລູກມີເຕົ້າແລ້ວກໍປຸກເຮືອນຢູ່ນັ້ນຢູ່ນີ້. ບັດນີ້ແຕ່ລະຫຼັງຄາເຮືອນນີ້ ເຮືອນຕິດໆ ຕິດໆກັນນີ້ ມີແຕ່ເຮືອນ ຍົກຕົວຢ່າງວ່າ ເຮືອນລູກຊາຍ ເຮືອນລູກສາວ ເຮືອນຈັ່ງຊີ້ບໍ່? ເຮືອນພີ່ນ້ອງ. ໂອ້ ມີ ເຮືອນລູກສາວກໍມີ. ຄືບໍ່ມີຮົ້ວຂັ້ນເລີຍເນາະພໍ່ເຖົ້າເນາະ. ຈັກຊິໄປເຮັດຮົ້ວແນວໃດເນາະ ມັນຈຸໆກັນເລີຍ. ເອົາ ຂໍອະນຸຍາດຖາມໜ້ອຍໜຶ່ງ ບັດນີ້ແຕ່ລະຫຼັງຄາເຮືອນຄືຈັ່ງຊີ້ ນ້ອຍໆ ຫ້ອມໆ ຄືຈັ່ງຊີ້ ມີໃບຕາດິນບໍ່ ຂອບເຂດເຮືອນນີ້? ມີແລ້ວ. ມີເນາະ. ໂອ້ ແຕ່ປັນກັນເປັນຕ່ອງນ້ອຍໆ ສ່ຳລົມເຮືອນນະແມ່ນບໍ່? ນີ້ພີ່ນ້ອງເນາະ ມີໃບຕາດິນ ມີຫຍັງຄັກແນ່ເດ້ພີ່ນ້ອງເນາະ. ມີ 200 ກວ່າຫຼັງຄາເຮືອນ. ມີວັດດຽວບໍ່ ຫຼືວ່າສອງວັດ? ວັດດຽວ. ໂອ້ ວັດທາງດ້ານໃນນັ້ນແຫຼະເນາະ. ໂອ້ ມີຍາຄູຢູ່ຢູ່ບໍ່? ມີຢູ່. ໂອ້ ມີເນາະ. ນີ້ພີ່ນ້ອງ ເປັນ ຍາຄູຜູ້ໜຶ່ງ ຈົວຜູ້ໜຶ່ງ. ໂອ້ ມີຍາຄູຜູ້ໜຶ່ງ ຈົວຜູ້ໜຶ່ງເນາະ. ບ້ານໃຫຍ່ເດ້ພີ່ນ້ອງ ບ້ານນີ້ເດ້ ບ້ານຊົນເຜົ່າຜູ້ໄທ. ໂດຍ ໂດຍ ໂດຍ. ວັດນັ້ນກໍຄືເປັນບ່ອນຍຶດໜ່ຽວຈິດໃຈຂອງຊາວບ້ານ ຫຼືວ່າຂອງຊາວພຸດເນາະ ທີ່ໃຜເນາະ ກໍສາມາດໄປເຄົາລົບບູຊາໄດ້ເນາະ. ຂອບໃຈເດີພໍ່ເຖົ້າເດີ ຂອບໃຈຫຼາຍໆ. ໂອ້ໂຫ ນີ້ ໂດຍ ໂດຍ ໂຊກດີຄືກັນ. ໂດຍ ໃຫ້ເຈົ້າກໍຢູ່ໝັ້ນຢູ່ຍືນເດີພໍ່ເຖົ້າເດີ. ນີ້ລະພີ່ນ້ອງເອີຍ ກໍໄດ້ຖາມປະຫວັດຄວາມເປັນມາຂອງໝູ່ບ້ານເນາະ ໂດຍມີພໍ່ເຖົ້າເພິ່ນໃຫ້ຄວາມຮູ້ແກ່ບ່າວຕຸກ ແລະກະທ່ານຜູ້ຊົມທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ອັນນີ້ເປັນເຮືອນເກົ່າແກ່ດັ້ງເດີມບູຮານພີ່ນ້ອງເນາະ ທີ່ນັບມື້ຕໍ່ໜ້າໄປເນາະ ລຸ້ນລູກລຸ້ນຫຼານເຂົາເຈົ້າກໍຈະມີແນວຄິດຫັນປ່ຽນ ຫຼັງຈາກມີເງິນມີຄຳຕໍ່ໆໄປ ເຂົາເຈົ້າກໍຊິໄດ້ຢາກເຮັດຢາກສ້າງປຸກແບບໃນຄວາມຄິດຂອງເຂົາເຈົ້າເອງ. ເຮືອນດັ່ງກ່າວນີ້ກະອາດຈະບໍ່ມີຄົນຮັກສາ ຫຼືວ່າອາດຈະເລືອນລາງຫາຍໄປເນາະ. ໃນເມື່ອອະນາຄົດຕໍ່ໄປນີ້ກະ ບ້ານເມືອງນັບມື້ນັບພັດທະນາ ກະເຂົາເຈົ້າກໍຈະບໍ່ມັກຢູ່ເຮືອນແບບນີ້ເນາະ ກະເຂົາເຈົ້າກໍຈະປຸກແບບໃໝ່ນີ້ພີ່ນ້ອງ. ອັນນີ້ຄືເຮືອນແບບໃໝ່ ຍຸກໃໝ່ ສະໄໝໃໝ່ເລີຍ ກໍຈະເປັນເຮືອນກໍ່ ໂດຍທີ່ວ່າແທບຈະບໍ່ມີໄມ້ເນາະ ມີກໍມີສ່ວນໃດສ່ວນໜຶ່ງເນາະ. ຈະເປັນວົງກົບບານປະຕູ ຫຼືວ່າທາງດ້ານເທິງ ຕໍ່ໄປກໍອາດຈະເປັນເຫຼັກພີ່ນ້ອງ ເປັນແຜ່ນອາລູຊິງເນາະ ຫຼັງຄາມັນຫຍັງຕ່າງໆ ກໍຈະເປັນເຫຼັກໄປໝົດ. ແລ້ວກໍປະເພດຝາຜະໜັງນີ້ກໍຈະເປັນດິນ ຈະເປັນອິດ ຈະເປັນບລັອກ ຄືດັ່ງທີ່ໄດ້ເຫັນນຳກັນນີ້ທ່ານຜູ້ຊົມເນາະ. ສະນັ້ນ ບ່າວຕຸກຈຶ່ງໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດໝູ່ບ້ານຊົນເຜົ່າຜູ້ໄທເນາະ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມເດ້. ຫຼັງນັ້ນກໍເລີ່ມປຸກເຮືອນກໍ່ແລ້ວເດ້ ເຮືອນຫຼັງບັກໃຫຍ່ໆເນາະ. ເພາະ າະວ່າຄົນທີ່ວ່າເກີດໃໝ່ໃຫຍ່ລຸ້ນທຸກມື້ນີ້ ເຂົາເຈົ້າມີແນວຄິດ ຫົວຄິດປະດິດສ້າງ ເຂົາເຈົ້າຈະພັດທະນາຄວາມຄິດ ແນວຄວາມຄິດໄວເນາະ ເຂົາເຈົ້າຈະມີເງິນມີຄຳ ແລ້ວກໍໄປສ້າງເຮືອນຫຼັງບັກໃຫຍ່ໆ ຄືຈັ່ງຊີ້ພີ່ນ້ອງເອີຍ. ນີ້ ປຸກເຮືອນກໍ່ ເຮືອນງາມໆ ຄືຈັ່ງຊີ້ ແລ້ວກະເຮືອນແບບເກົ່າດັ້ງເດີມ ຄືສົມມຸດວ່າເຮົາເນາະ ໄປທຳງານຢູ່ກຸງເທບ ຢູ່ວຽງຈັນ ຢູ່ຕ່າງແຂວງ ຢູ່ຕ່າງເມືອງເນາະ ໄດ້ມາເຫັນບັນຍາກາດເກົ່າໆ ຄືຈັ່ງຊີ້ ເຮົາກໍຄິດຮອດບ້ານ ຄິດຮອດເຮືອນ ຄິດຮອດຊານ ຖ້າວ່າເຮືອນເກົ່າໆ ຈັ່ງຊີ້ຍັງຢູ່. ແຕ່ຖ້າສົມມຸດວ່າເຮົາມ້າງໄປແລ້ວເນາະ ປຸກເຮືອນກໍ່ງາມໆ ຄືຈັ່ງຊັ້ນເນາະ ບັນຍາກາດອະດີດແບບເກົ່າໆ ໃນສະໄໝແຕ່ກ່ອນກໍອາດຈະບໍ່ໄດ້ເຫັນ ຫຼືວ່າເຮັດໃຫ້ເຮົານີ້ເກີດແນວຄິດວ່າ ເອີ ເຮົາມາແລ້ວເຮົາບໍ່ເຫັນເຮືອນຫຼັງເກົ່າເນາະ. ບາງຄົນເນາະ ຄິດວ່າເຮົາມາບ້ານມາເຮືອນແລ້ວ ເຮົາຈະຄິດເຫັນບັນຍາກາດວ່າພໍ່ແມ່ນັ່ງຄອຍທາງ ຫຼືວ່າພໍ່ແມ່ນັ່ງຄ້ຽວໝາກ ເຮັດວຽກເຮັດງານ. ອັນນັ້ນຄືສິ່ງທີ່ພໍ່ຕຸກຢາກຈະມາເລົ່າພີ່ນ້ອງເນາະ. ນີ້ເລົ້າເຂົ້າບັກໃຫຍ່ພີ່ນ້ອງເອີຍ ເລົ້າເຂົ້າຫຼັງສວຍໆ ງາມໆ ຄືຈັ່ງຊີ້ເນາະ ມີແຕ່ໄມ້ລ້ວນໆ ກໍຈະມີທາງຊອຍເນາະ ທຸກຊອກທຸກແຈທຸກມຸມ. ທາງນີ້ກໍອອກໄປທາງນອກພຸ້ນກໍໄດ້ເດ້ພີ່ນ້ອງເອີຍ. ນີ້ເລົ້າເຂົ້າກໍຈະປຸກຕິດກັນ ຕິດໆກັນເລີຍເນາະ. ຕົວນີ້ເປັນທາງຊອຍອອກໄປທາງດ້ານນອກກໍໄດ້. ນີ້ ອັນນີ້ນ້ຳດື່ມເຕັມເລີຍເດ້ພີ່ນ້ອງເອີຍ. ອັນນີ້ມີຊື່ວ່າບ້ານນາກະຖາງເນາະ. ໂອ້ ອອກໄປທາງພີ້ເລີຍ. ນີ້ຊອຍຕົວນີ້ອອກໄປພຸ້ນກໍໄດ້ເນາະ. ຈະມີຫຼາຍຊອກຫຼາຍແຈຫຼາຍມຸມ. ໂອ້ ຍັງມີຮ້ານຢູ່ເນາະ. ນີ້ ອັນນີ້ເປັນຮ້ານຂາຍເຄື່ອງຊຸມຊົນເນາະ. ນີ້ຂາຍນ້ຳປັ່ນ ຂາຍຂະໜົມ ຂາຍໄປຊັ້ນເດ້ພີ່ນ້ອງເອີຍ. ເປັນຮ້ານແບບບູຮານ ມຸງຫຍ້າກະເທີບອອກມາໜ້ອຍໜຶ່ງເນາະ. ຕອນແລງໆ ປີ້ງຈ້າມພີ່ນ້ອງເອີຍ. ໂອ້ ແມ່ເຖົ້າ ທັນສະໄໝເນາະ ລົມໂທລະສັບອີກດຽວນີ້ເນາະ. ເຫັນໜ້າອີກ. ນີ້ພີ່ນ້ອງ ຜູ້ເຖົ້າຍຸກໃໝ່ ຜູ້ເຖົ້າຍຸກໄອທີພີ່ນ້ອງເອີຍ ຫຼິ້ນໂທລະສັບກໍເປັນ. ໂທໃສ່ລູກໄດ້. ໂອ້ ລົມນຳລູກ ລູກໄປຊິເລີໄປທຳງານຢູ່ໄທບໍ? ເດ້ພີ່ນ້ອງເນາະ ກໍເລີ່ມທັນສະໄໝຂຶ້ນ. ສະໄໝແຕ່ກ່ອນນີ້ບໍ່ມີແລ້ວໂທລະສັບ ຊິໂທເຫັນໜ້າເນາະ. ດຽວນີ້ນີ້ ມາຂ່າວບໍ່ລູກນີ້? ໂດຍ ມາຂ່າວແຫຼະ. ເຈົ້າໃນລູກເຈົ້າກໍເຫັນແລ້ວນີ້ ລູກເຈົ້າຢູ່ແຕ່ຕ່າງປະເທດກໍເຫັນແລ້ວ ຂ້ອຍຖ່າຍເອົາເຈົ້ານີ້. ອັນນັ້ນລະເບີເບະກັນລະຫວາ. ເນາະ. ນີ້ແຫຼະພີ່ເຖົ້າ ຜູ້ເຖົ້າລະຢູ່ບ້ານເນາະ. ບ່າວຕຸກ. ໂອ້ ນີ້ ອັນນີ້ກຳລັງພາກັນນັ່ງຊຸມແຊວກັນພີ່ນ້ອງເອີຍ. ກິນສົ້ມ ຫວານຢູ່ບໍ່? ຫວານ ຫວານຈົນຫຼັບຕາ ຫວານຈົນຕາຫິບ. ເບິ່ງ ແຈ່ວປາແດກ ແຊບ. ບໍ່ມີແນວກິນລະຊິເອົາໃນມາຫຸ່ງເອົາເບິ່ງ ກ່ອນ. ສຸດຍອດພີ່ນ້ອງເອີຍ ຈັກແຊບບໍ່ແຊບ. ຈຸ້ມ ຮອດມື. ອັນນີ້ນຳໝາກຂໍພີ່ນ້ອງເອີຍ ໝາກຂໍ ບ້ານເຮົານີ້ແມ່ນຍາມນີ້ລົງໄຮ່ລົງນາ. ແລ້ວກໍຕອນທ່ຽງຂຶ້ນມາ ແລ້ວກໍພາກັນໄປເອົາໝາກຂໍນີ້ແຫຼະເນາະ ແລ້ວກໍກ້ອຍແຈ່ວປາແດກຄັກໆນີ້ ໃສ່ໝາກເຜັດ ເຂົ້າຂົ້ວເນາະ ແລ້ວກໍເອົາລອຍໃນນີ້ ແລ້ວກໍຕັກສົດຈອດໂລດກິນເນາະ. ແຊບແມ່ນບໍ່? ແຊບ. ນີ້ແຫຼະພີ່ນ້ອງເອີຍ ວິຖີຊີວິດໃນຊົນນະບົດເນາະ ເຂດບ້ານນາກະຖາງທົ່ງ. ໄດ້ມາເຫັນບັນຍາກາດຍາມນີ້ ປົກກະຕິນີ້ເຂົາເຈົ້າບໍ່ໄດ້ມານັ່ງແນວນີ້ດອກ ເຂົາເຈົ້າຢູ່ນາພຸ້ນ. ປີນີ້ຝົນຟ້າຍັງບໍ່ທັນຕົກເນາະ ກໍເລີຍໄດ້ນັ່ງມານີ້ແຫຼະເນາະ. ນັ່ງກິນສົ້ມ ນັ່ງກິນສົ້ມ ນັ່ງຊຸມແຊວ. ຊ່ຳຊາຟ້າຝົນຕົກເນາະ. ອ້າວ ຂອບໃຈຫຼາຍໆເດີ ຢູ່ດີມີແຮງ. ໄປກ່ອນພີ່ນ້ອງ ບ້ານນີ້ເລາະຈົນບໍ່ຢາກທົ່ວເນາະ. ບ້ານນີ້ມັນກວ້າງພີ່ນ້ອງເອີຍ ບ້ານໃຫຍ່ບ້ານກວ້າງ. ອອກທາງນີ້ກໍໄດ້ບໍ່ແມ່? ໄດ້ເນາະ ໄປ. ໂດຍ ຂອບໃຈຫຼາຍໆ. ໄປພີ່ນ້ອງ. ໂອ້ ແຕ່ລະຫຼັງຄາເຮືອນເພິ່ນເລີ່ມຄູນທາງມາເລີຍ ເນື່ອງຈາກວ່າຍາມຝົນລະນ້ຳມັນຈະຖ້ວມເນາະ ເນື່ອງຈາກວ່າເຂົາເຈົ້າຄູນທາງຂຶ້ນມາປຸບເນາະ ນ້ຳມັນບໍ່ມີທາງໄປເດ້ ເຂົາເຈົ້າເລີຍຈຳເປັນຕ້ອງໄດ້ ອອກໄດ້ບໍ່ນີ້? ອອກມີໄດ້ນີ້. ເຊີນແຊບ ເຊີນແຊບ. ມາແຕ່ນາບໍ່? ມາແຕ່ນາບໍ່? ໄປກິນເຮົານີ້. ມາແຕ່ໄຮ່. ໂອ້ ໄປໄຮ່ເນາະ ເຮັດສວນມັນບໍ່? ໂອ້ ມາຮອດກໍກິນເຂົ້າໂລດໄດ໋ພີ່ນ້ອງເອີຍ. ເຂົ້ານີ້ຍັງບໍ່ໄດ້ກິນ ເຮັດກ່ອນ. ໂອ້ ນີ້ພີ່ນ້ອງ ກິນເຂົ້າຕາເວັນອີ່ຫຼີເນາະ. ໂອ້ ຈະເດຈະມາແຕ່ໄຮ່ເດຈະ ເນາະ ຢາກໃຫ້ກິນເຂົ້າກ່ອນ. ກິນເຂົ້າ ກິນກ່ອນ ແລ້ວເນາະ ກິນກ່ອນ. ຕາມສະບາຍເລີຍ. ສະບາຍດີ. ໂດຍໆ ເອົາ ກິນໃຫ້ແຊບເດີ ກິນອີ່ມໆ. ເມື່ອຍແດ່ ແຊບແນ່ນອນເນາະ. ມາແຕ່ໄຮ່. ອັນນີ້ຄືວິຖີຊີວິດຍາມແລງໆ ທີ່ບ້ານ ນາກະຖາງທົ່ງ ພີ່ນ້ອງເນາະ ເມືອງມະຫາໄຊ ແຂວງຄຳມ່ວນ ເຊິ່ງເປັນໝູ່ບ້ານຊົນເຜົ່າຜູ້ໄທດັ້ງເດີມ. ໃນສະໄໝແຕ່ກ່ອນນີ້ແມ່ນມີປະມານ 30 ຫຼັງຄາເຮືອນ, ມາເຖິງປັດຈຸບັນນີ້ແມ່ນມີທັງໝົດແມ່ນ 200 ກວ່າຫຼັງຄາເຮືອນ. ໃນໝູ່ບ້ານແຫ່ງນີ້ ວິຖີຊີວິດຂອງເຂົາເຈົ້າກໍຄືຈະພາກັນເຮັດນາເປັນອາຊີບເນາະ. ຄອບຄົວໜຶ່ງເນາະ ຢ່າງບໍ່ໄດ້ແທ້ໆ ແມ່ນຄອບຄົວໜຶ່ງແມ່ນ 100 ກະສອບ, ຖ້າປານກາງກໍຈະປະມານ 200 ຖ້າໄດ້ອີ່ຫຼີກໍປະມານ 300 ຂຶ້ນເມືອ ພີ່ນ້ອງເນາະ. ອັນນີ້ສະເພາະເຮັດນາຊື່ໆ ແລະ ມາເຖິງປັດຈຸບັນນີ້ເຂົາເຈົ້າກໍມີການປູກເຂົ້ານຳ ແລ້ວກໍເຮັດໄຮ່ເຮັດສວນພ້ອມ ໂດຍທີ່ວ່າສວນປູກມັນຕົ້ນເນາະ. ແຕ່ວ່າເຂດນີ້ນີ້ ສວນຢາງກໍໜ້າຈະມີແດ່ ແຕ່ໜ້າຈະບໍ່ຫຼາຍ ພີ່ນ້ອງເນາະ. ອາຊີບຂອງເຂົາເຈົ້າເຂດນີ້ກໍແມ່ນເຮັດນາເປັນອາຊີບຫຼັກ ແລ້ວກໍຂາຍເຂົ້າຂາຍນ້ຳເນາະ. ເຮືອນແຕ່ລະຫຼັງຈະໄປເຫັນເປັນເຮືອນໄມ້ກໍມີ ເຮືອນກໍ່ກໍມີ, ແຕ່ວ່າສິ່ງສຳຄັນບໍ່ມີຮົ້ວຂັ້ນເຂດແດນ, ຈະມີດິນພໍພຽງແຕ່ວ່າໄດ້ປຸກເຮືອນລົມຊານຊື່ໆ ພີ່ນ້ອງເນາະ. ແລ້ວກໍແຕ່ລະຄົວເຮືອນຈະມີໂສະໂນດທີ່ດິນເນາະ ຫຼືວ່າເຂົາພາສາລາວເອີ້ນວ່າມີໃບຕາດິນໝົດ. ເຮືອນຫຼັງໜຶ່ງ ໃນແຕ່ສະໄໝກ່ອນນະ ເຂົາເຈົ້າຈະໃຊ້ຂວານເນາະ ຖາກເອົາ ແລ້ວວ່າໄມ້ແປ້ນຝາ ໄມ້ຄື ໄມ້ຄາງນັ້ນຈະເອົາຄົນເຮົານີ້ເລື່ອຍເອົາ ພີ່ນ້ອງເນາະ. ກ່ອນຈະໄດ້ເຮືອນຫຼັງໜຶ່ງ ແມ່ນໃຊ້ຊ້າງລາກແກ່ເອົາໄດ໋ ພີ່ນ້ອງເນາະ. ໃຊ້ເວລາຖອນໄມ້ເຮືອນໄມ້ຊານນີ້ປະມານ 5 ຫາ 10 ປີ ກ່ອນຈະໄດ້ເຮືອນຫຼັງໜຶ່ງ ພີ່ນ້ອງເນາະ. ຖືວ່າບໍ່ທຳມະດາ. ໃນສະໄໝແຕ່ກ່ອນນີ້ ເຂົາເຈົ້າຈະໃຊ້ຄົນໂດຍທີ່ການຫາ ຫຼືວ່າລະຫວ່ານກັນ ພາກັນປຸກເຮືອນເນາະ ແລ້ວປຸກຂຶ້ນເປັນຫຼັງ ແລ້ວຫຼັງຈາກນັ້ນກະ ຂ້າໝູ ຂ້າເປັດ ຂ້າໄກ່ ປັນຄອບຄົວ ຫຼືວ່າປັນຍາດຕິພີ່ນ້ອງດັ່ງກ່າວນັ້ນກິນເນາະ ພີ່ນ້ອງເນາະ. ເອົ້າ ອັນນີ້ຄືຮູບພາບບັນຍາກາດເນາະ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດວິຖີຊີວິດຂອງຊາວບ້ານນາກະຖາງ ເມືອງມະຫາໄຊ ແຂວງຄຳມ່ວນນີ້ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ກໍຫວັງວ່າຄລິບວິດີໂອຂອງບ່າວຕຸກນີ້ຈະແບ່ງປັນຄວາມສຸກເນາະ ບໍ່ນ້ອຍກໍຫຼາຍ ໃຫ້ກັບທ່ານຜູ້ຊົມທຸກທ່ານທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວ. ພົບກັນໃໝ່ຄລິບໜ້າທ່ານຜູ້ຊົມ. ສຳລັບຄລິບນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.